ຫຼັບແລ້ວຮ່າງກາຍເຮົາກໍຢຽດອີກເນາະ ເພື່ອຜ່ອນຄາຍ. ໂອເຄ ເຮົາຊິມາເຮັດອັນທ່າລະ 10 ຄັ້ງ ເບື້ອງລະ 10 ຄັ້ງຫັ້ນນະ ແລ້ວກໍພັກ 10 ວິເນາະ. ໂອເຄ ເຮົາມາວອມອັບກັນເລີຍ. ທ່າທີໜຶ່ງ ທ່າທີໜຶ່ງ ຍົກແຂນ ແລ້ວກໍເອົາເຂົ່າຍົກຂຶ້ນມາ. ຊິເປັນການຢຽດແຂນກັບຂາຫຼາຍທ່າໄປພ້ອມກັນ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ພໍເນາະ. ທ່າທຳອິດກໍຮູ້ແລ້ວວ່າ ອອກກຳລັງກາຍພະຍາຍາມຫາຍໃຈເລິກໆເນາະ ແລ້ວກໍຫາຍໃຈອອກໃຫຍ່ໆ ຍາວໆ ຫັ້ນນະ ມັນຊິເປັນການຜ່ອນຄາຍເຮົາບໍ່ເມື່ອຍຫຼາຍເນາະ. ໂອເຄ ທ່າຕໍ່ໄປ ທ່ານີ້ ຢຽດ ອັນນີ້ນະ ຍົກຂຶ້ນກ່ອນ ຍົກຂຶ້ນ ເອົາມາທາງຂ້າງແບບນີ້ ແລ້ວກໍເອົາອີກ ສາມ ສາມ ສີ່ ຫ້າ ຢຽດແຂນ ຢຽດຂາ ອັນນີ້ ເຈັດ ເຈັດບໍ່ ແປດ ເກົ້າ 10 ໂອເຄ ຢຸດນີ້ລະ ຊ້າຍ ຂວາ ສາມ ສີ່ ຢຽດຂາແຂ້ງ ຂາໜ້າ ຂາຫຼັງ ອັນນີ້ແຂນຂາທາງຫຼັງພ້ອມ ເຈັດ ແປດ ເກົ້າ 10 ໂອເຄ ເຮົາມາເລີ່ມອອກກຳລັງກາຍກັນເລີຍ. ທ່າທີໜຶ່ງ ເຮົາຊິເຮັດອັນນີ້ເນາະ ອັນນີ້ມັນຊິໄດ້ເອວກັບໜ້າທ້ອງ. ໂອເຄ ເລີ່ມເລີຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ພະຍາຍາມ 10 ທຸກທ່າທີ່ເຮັດພະຍາຍາມແບບກຶມໜ້າທ້ອງໃຫ້ມັນຫຼາຍໆນະ. ຖ້າເຮົາກຶມສ່ວນໃດແລ້ວມັນຊິໄດ້ສ່ວນນັ້ນ ເຮົາຊິແບບໄດ້ສ່ວນຕົວທີ່ເຮົາກຶມໄປ. ໂອເຄ ທ່າຕໍ່ໄປເນາະ ທ່າຕໍ່ໄປມັນກໍຊິໄດ້ແຂນ ກົກແຂນນີ້ແຫຼະ ໜ້າທ້ອງພ້ອມ ໜ້າທ້ອງທາງລຸ່ມ ໜ້າທ້ອງເທິງ ໄດ້ທັງກົ້ນພ້ອມ. ຢຽດຂາອອກທາງຫຼັງເນາະ ຍົກມືຂຶ້ນເລີຍ ດຶງແຮງໆເດີ. ໂອເຄ ເລີ່ມເລີຍ ໜຶ່ງ ສອງ ສາມ ສີ່ ສັງເກດກົ້ນ ຫົກ ມັນຊິຢຽດໄປແລ້ວກໍດຶງຂຶ້ນມາ ແປດ ເກົ້າ 10 ໂອເຄ ພັກ 10 ວິ. ຕອນພັກກໍພະຍາຍາມໂຍະໆໄປນີ້ ເພື່ອໃຫ້ອັນນັ້ນ ເຮົາຍັງຮູ້ສຶກວ່າເຮົາໄດ້ອອກກຳລັງກາຍຢູ່ ແລ້ວກໍໃຫ້ເຫື່ອເຮົາອອກເນາະ ເປັນການພັກຜ່ອນປອດເຮົາ ບໍ່ໃຫ້ມັນຫອບຫຼາຍ. ໂອເຄ ຕໍ່ໄປ ເບິ່ງຂວາບາດນີ້ ໜຶ່ງ ດຶງຂຶ້ນມາ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ໃຈກໍຍັງເມື່ອຍຢູ່ເນາະ. ເລີ່ມມາ ເຮັດໃຫ້ມັນເຫື່ອເລີ່ມມາ ມີແຮງເລີຍ. ເທົ່າໃດເດ ກໍຮູ້ສຶກວ່າຫຼັງຄົດເລີຍ ອັນນີ້ນະ ຊິຊອກທາງອອກກຳລັງກາຍກ່ອນ ຊິດັນຫຼັງນະ. ໂອເຄ. ເອົາທ່າສຸດທ້າຍເນາະ ໜັກໆ ໜ້ອຍໜຶ່ງ. ໂຕເອົາເຂົ່າມາແຕະອັນນີ້ ເຂົ່າມາແຕະອັນນີ້ເນາະ 10 ເທື່ອພໍເນາະ ທ່ານີ້ໜັກເລີຍ. ເອົາ ໂອເຄ ເລີ່ມ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ໂອເຄ ພໍ ພໍທ່າອອກກຳລັງກາຍ ເມື່ອຍ ໂອ້ຍ ໃຊ່ ພັກໄວ້ໜຶ່ງ ພັກໄວ້ໜຶ່ງ ເຮົາຊິມາຢຽດກັນ ຢຽດກ້າງແຂນກ້າງຂາ ຜ່ອນຄາຍກ້າມເນື້ອບັດນີ້ນະ ເພາະວ່າມັນເຈັບຫຼາຍເນາະ. ໂອເຄ ທ່າທີໜຶ່ງ ໄປທາງໜ້າເດີ ຢຽດກ້າງແຂນ ຢຽດ ໜຶ່ງ ສອງ ເຂົາເຈົ້າເຈັບກະສິບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ຂຶ້ນເທິງ ໜຶ່ງ ສອງ ສາມ ສີ່ ຢຽດສຸດໆ ເລີຍ ທັງກ້າມຂ້າງ ກ້າມແຂນ ທ້ອງຂ້າງ ກ້າມຂ້າງວ່າຊັ້ນ ທ້ອງທັງຂ້າງ ຢຽດສຸດໆ ເລີຍ. ໂອເຄ ແຂນຂ້າງເລີຍ. ໂອເຄ ໂອ້ຍ ຂາມັນມາ ຂາຂ້າງເດີ ຢຽດຂາຂ້າງ. ອັນນີ້ເຮົາເຮັດຊື່ເນາະ ເຮັດຊື່ ເຮົາຢຽດຊື່ໆ ເດີ ບໍ່ຕ້ອງທົບເທື່ອ. ໂອ້ຍ ຂາພັກເນາະ ນີ້ຢຽດພັກຂະໜາດຫົວອອກເລີຍ. ໜ້າຂາບັດນີ້ ຢຽດຕົ້ນຂາ ໜ້າຂາ ນັ້ນແຫຼະ. ໂອເຄ ຂາເລີ່ມສັ່ນແລ້ວເດ້ ຂາຕັ້ງຊື່ມັນບໍ່ເມື່ອຍ ຄັນເຮົາລົງຊິໄປແລ້ວມັນເມື່ອຍເດ້ ເຮົາເຮັດຄືງ່າຍ ເຮົາຢຽດແລ້ວເດ້. ໂອເຄ ມາຢຽດໜ້າທ້ອງບັດນີ້. ຈັບຕີນຂ້າງຫຼັງ ແລ້ວກໍຈັບນີ້ ເຮົາເອົາກົ້ນຫັ້ນນະ ເດັ່ງໄປທາງໜ້າຫຼາຍໆ ເນັ້ນເຂົ້າໄປ ແລ້ວກໍບິດຂີ້. ອັນນີ້ຢຽດໜ້າທ້ອງເນາະ ໜ້າທ້ອງ ແລ້ວກໍກົ້ນນີ້ ບິດຫຼາຍໆ ຄືວ່າ ໂອເຄ ໂອ້ຍ ຢຽດອັນຂາໃນເນາະ ອັນນີ້ເນາະ ຕັ້ງຂາທາງໃນ ແລ້ວກໍຫຼັງ. ໂອ້ my god ຢຽດສຸດໆ ເລີຍ ກ້າມຂານະ. ເອີ ຂ້າງນີ້ ອັນນີ້ເຮົາຢຽດອັນນັ້ນ ຂ້າງແບບນີ້ເນາະ ມັນໄດ້ຂ້າງ ແລ້ວກະຢຽດຫຼັງພ້ອມ. ໂອເຄ ໂອເຄ ເອົາພື້ນເລີຍຈ້ະ. ໂອເຄ ແຂນ ເອົາຫົວເຂົ່າຮັດລົງເລີຍ. ເຮັດຄືທ່າເຮົາຕື່ນຕອນເຊົ້າ ເຮົາຂີ້ຄ້ານຫັ້ນນະ ທ່າຂີ້ຄ້ານຫັ້ນນະ. ໂອ້ ມັນດັງກອດໆ ເລີຍນະ ມີແຮງຂະໜາດ. ໂອ້ my god ນີ້ ນັ້ນມັນກໍຄ່ອຍໄລ່ເອົາອີກເນາະ ປຽກໝົດຫົວນີ້ ຜົມນະ. ໂອເຄ ສູ້ໆເດີທຸກຄົນເດີ. ຜູ້ໃດມີພຸງຕ້ອງເອົາມັນອອກ ເຮົາຕ້ອງເອົາມັນອອກ ເຮົາຕ້ອງຊະນະມັນ. ເປັນກຳລັງໃຈໃຫ້ທຸກຄົນ ສູ້ໆທຸກຄົນ ບາຍບາຍ.